ສະບາຍດີເນາະ ມື້ນີ້ກໍມາຢູ່ກັບຊ່ອງບ່າວສອນລູກຊາວນາຄືເກົ່າເນາະ. ມື້ນີ້ມາຫາໝູ່ ຊິໃຫ້ເພິ່ນພາໄປເລາະສະຫວັນເນາະ ມື້ນີ້ ທີ່ທົ່ວສະຫວັນນະເຂດມື້ນີ້ ຫາເລາະແຖວເມືອງສະຫວັນເນາະ. ຊິພາ ອັນນີ້ແຫຼະນີ້ ຜູ້ບ່າວເພິ່ນພາໄປເລາະສະຫວັນ. ມື້ນີ້ກະບັນຍາກາດກະຊິແບບຄຶ້ມໆ ຝົນຈັກໜ້ອຍເນາະ ຝົນກະຄືຊິຕົກນີ້ແຫຼະ. ຝົນກະຊິຕົກແລ້ວເດ້ນີ້. ຕອນນີ້ບ່າວສອນກະຊິພາໄປເລາະເນາະ ໄປເລາະເບິ່ງວ່າສະຫວັນນະເຂດມີຫຍັງປ່ຽນແປງຫຼາຍປານໃດເນາະ ເພາະວ່າບ່າວສອນກະບໍ່ໄດ້ລົງມາຫຼາຍປີແລ້ວເນາະ. ມື້ນີ້ກະຖືໂອກາດມາຫາໝູ່ແຫຼະເນາະ ກະເລີຍວ່າໃຫ້ໝູ່ເພິ່ນນີ້ພາເລາະທົ່ວແຖວສະຫວັນນະເຂດນັ້ນແຫຼະ. ກະຊິພາໄປເບິ່ງແຖວ ໄດ້ຍິນເຂົາເວົ້າວ່າເຂົາສ້າງອັນແຖວແຄມຂອງໃໝ່ເນາະ ວິວອັນສວຍງາມຂອງ ແລ້ວກະຊິພາໄປເລາະເບິ່ງຕາມສະຖານທີ່ຕ່າງໆ ແຖວສະຫວັນນີ້ແຫຼະເນາະ ວ່າຊິປ່ຽນແປງຫຼາຍປານໃດ. ໄປເບິ່ງໄປຊົມ ໄປເບິ່ງໄປຊົມນຳກັນເລີຍເນາະ. ຊິພາລົງໄປເລາະເບິ່ງເນາະ ແຄມຂອງ. ນີ້ບັນຍາກາດແຄມຂອງເນາະ. ນີ້ກໍມາກັບໝູ່ສອງຄົນເນາະ. ລົມກໍຊິແຮງຈັກໜ້ອຍເນາະ ເພາະວ່າບັນຍາກາດຄຶ້ມໆ ພໍ່ແມ່ພີ່ນ້ອງ. ນີ້ແມ່ນວິວທັດແຄມຂອງນະ ວິວທັດ. ນີ້ກັບໝູ່ເນາະ ມາກັບໝູ່ສອງຄົນ. ບ່າວສອນກະບໍ່ໄດ້ລົງມາແຕ່ດົນແລ້ວເນາະ ຕັ້ງແຕ່ສະໄໝບ່າວສອນຮຽນພຸ້ນແຫຼະລົງມາ ແຕ່ຕອນນັ້ນເພິ່ນຍັງບໍ່ໄດ້ສ້າງອີ່ຫຍັງ ຍັງບໍ່ທັນມີແບບນີ້. ລົມກໍແຮງໆນະ. ຫຼັງຈາກບ່າວສອນພາເລາະແຕ່ແຄມຂອງເນາະ ບ່າວສອນກະຊິພາໄປເບິ່ງກ້ອງຂົວເນາະ ເພາະວ່າຕອນນີ້ບ່າວສອນໄດ້ລົງມາທາງເສັ້ນນີ້ ກໍເລີຍວ່າລົງມາພີ້ກ່ອນເນາະ. ເຂົາກຳລັງສ້າງ. ເຮັດທາງລົງເນາະ. ນີ້ແມ່ນບັນຍາກາດແຄມຂອງເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະອາກາດກະບໍ່ຢາກຄ່ອຍດີປານໃດເນາະ ເພາະວ່າຄຶ້ມຝົນ ຝົນກະຄືຊິຕົກ. ລົມກະແຮງໆ. ອັນນີ້ຝົນກະຊິຕົກແລ້ວເນາະ ບ່າວສອນກະພາໄປເບິ່ງກ້ອງຂົວເນາະ ໄປເຈີກັນທີ່ກ້ອງຂົວເນາະ. ຕອນນີ້ບ່າວສອນກະໄດ້ມາຮອດກ້ອງຂົວແລ້ວເນາະ ພໍ່ແມ່ພີ່ນ້ອງ. ບ່າວສອນມາຮອດກະປະມານ 9 ໂມງກວ່າແລ້ວລະ ຊິຮອດ 10 ໂມງແລ້ວ. ນີ້ແມ່ນຂົວເນາະ. ປົກກະຕິແຫຼະ ຄົນກະຊິຫຼາຍຢູ່ ຖ້າເປັນຕອນແລງເນາະ ເພາະວ່າຕອນນີ້ມັນເປັນຕອນ 9 ໂມງ 10 ໂມງແລ້ວ ຄົນກະບໍ່ມີເນາະ ເພາະວ່າແມ່ຄ້າກະບໍ່ໄດ້ລົງມາຂາຍເຄື່ອງ ບໍ່ໄດ້ຂາຍ. ບ່າວສອນກະບໍ່ໄດ້ມາແຕ່ດົນແລ້ວເນາະ ກໍເລີຍວ່າຢາກລົງມາເລາະເບິ່ງວ່າ ນີ້ມັນກ້ອງຂົວເນາະ. ບັນຍາກາດກໍຊິໜາວໆແດ່ຈັກໜ້ອຍ ເພາະວ່າຝົນຕົກກິກ ຕົກກໍບໍ່ແຮງປານໃດດອກ ແຕ່ວ່າລົມມັນແຮງ ຊິເຢັນໆແດ່ເນາະ. ຕອນນີ້ບ່າວສອນກະອອກຈາກຄົວ ກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງຕະຫຼາດໃຫຍ່ເນາະ ເພາະວ່າບ່າວສອນກະຍັງບໍ່ທັນໄດ້ເຂົ້າຕັ້ງແຕ່ດົນແລ້ວເນາະ. ຊິພາໄປເລາະເບິ່ງວ່າຊິປ່ຽນແປງຫຼາຍສ່ຳໃດເນາະ. ຊິພາໄປເລາະເບິ່ງແນວຢູ່ແນວກິນນີ້ແຫຼະ ໄປເບິ່ງວ່າຊິມີຫຍັງແດ່ເນາະ. ໄປຮັບຊົມນຳກັນຢູ່ຕະຫຼາດເລີຍເນາະ. ຕອນນີ້ບ່າວສອນກະໄດ້ເຂົ້າມາຮອດຕະຫຼາດໃຫຍ່ສະຫວັນໄຊແລ້ວເນາະ. ບ່າວສອນຊິພາໄປເບິ່ງວ່າເພິ່ນຂາຍແນວຢູ່ແນວກິນເນາະ ວ່າມີຫຍັງແດ່. ເພາະບ່າວສອນກະບໍ່ໄດ້ມາແຕ່ດົນແລ້ວເນາະ. ຕະຫຼາດກວ້າງໆ. ຂອງກິນຂອງຢູ່ກໍຫຼາຍຢູ່ເນາະ. ອໍ ປາໃຫຍ່ເລີຍ ເດ້ປາ ເອົາໄປພີ່ນ້ອງ. ບໍ່ ກະປ້ອມຂຽນ 5,000 ກໍໄດ້ ກະປ້ອມເອົາ 10,000 ໄປ. ນີ້ປາໃຫຍ່ເລີຍ. ຢູ່ນີ້ມີຄົບທຸກຢ່າງເນາະ ໄຂ່ມົດແດງກໍມີ ກົບກໍມີ ຫອຍກໍມີ. ຕະຫຼາດກໍກວ້າງໆ. ບ່າວສອນກະບໍ່ໄດ້ເຂົ້າມາແຕ່ດົນນະ. ຝົນກະຊິຕົກອີກແລ້ວເນາະ. ມາງ່າຍ ມານີ້ ນີ້ ນີ້ ມາ. ມີຮອດກົບເນາະ. ປາບໍ່ ປາດຸກ ປາຄໍ ໄກ່ເດີ ໄກ່ເດີ ຕົວໃຫຍ່ເດີ ເພື່ອຊິໄດ້ໄກ່ເດີ. ອາຫານກໍຫຼາກຫຼາຍເນາະ ຢູ່ຕະຫຼາດໃຫຍ່ສະຫວັນໄຊ. ນີ້ກໍບັນຍາກາດຢູ່ຂ້າງໃນ. ນີ້ເປັນໂຊນປະເພດພວກຜັກພວກຫຍັງເນາະ. ແລ້ວກໍ ຊນຢູ່ຂ້າງໃນເນາະ. ໂອ້ຍ ກ່ຽວຜັກບົວ. ຕະຫຼາດກໍກວ້າງໆເນາະ. ບ່າວສອນກໍບໍ່ໄດ້ເຂົ້າມາໃນກໍຫຼາຍປີແລ້ວ ຫາກໍຈະໄດ້ເຂົ້າມາມື້ນີ້ເນາະ. ຕອນນີ້ບ່າວສອນກັບໝູ່ກໍໄດ້ອອກມາຈາກຕະຫຼາດແລ້ວເນາະ ເພາະວ່າຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຢູ່ຂ້າງນອກ ວ່າຊິພາໄປ ໝູ່ເພິ່ນຊິພາໄປເບິ່ງໃນຕົວເມືອງຈັກໜ້ອຍ ເພິ່ນວ່າ ໄປຊົມນຳກັນເລີຍເນາະ. ມາຮອດນີ້ກະບ່າວສອນກັບໝູ່ກະພາເລາະທົ່ວເບິດທົ່ວເນາະ ແຖວເສັ້ນທາງ R1 ແຖວ ພາເບິ່ງຈຸດຕ່າງໆແຫຼະ. ມາຮອດນີ້ກະບ່າວສອນກະບໍ່ມີຫຍັງຫຼາຍເນາະ ເບິ່ງທ້ອງຟ້າກະສີຄຶ້ມໆ ຝົນນະ ຄືຝົນຊິຕົກອີກແລ້ວເນາະ ພໍ່ແມ່ພີ່ນ້ອງ. ຖ້າຫາກວ່າບ່າວສອນ ແລະ ໝູ່ນີ້ເຮັດຜິດພາດປະການໃດກໍຂໍໂທດຂໍອະໄພເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວສອນເຮັດຄລິບໃຫ້ເບິ່ງຕໍ່ໆໄປເນາະ. ມາວັນນີ້ກະ ບ່າວສອນກະຂໍຈົບຄລິບພຽງເທົ່ານີ້ເນາະ. ພົບກັນໃນຄລິບໜ້າເນາະ. ຂໍຂອບໃຈ.